ເກີດເຫດມື້ເຊົ້ານີ້ທຸກຄົນເອີຍ. ດຽວມາເຊັກເບິ່ງກ່ອນ ກົບຢູ່ບໍ່ເຮົາດັບ. ນີ້ ອັນຊຸມນີ້ລ້ຽງພ້ອມກັນໄດ້ວ່າ ແຕ່ວ່າຊຸມນີ້ມັນນ້ອຍ ມັນນ້ອຍ ແຕ່ວ່າບໍ່ນັ້ນເປັນບໍ່ໂຕໃຫຍ່ ລ້ຽງສ່ຳກັນ ພ້ອມກັນ ແຕ່ວ່າດົນໆຈຶ່ງຊິເຫັນມັນດັບແນວນີ້ເທື່ອໜຶ່ງ ເຫັນບໍ່? ດົນໆຊິເຫັນມັນດັບນີ້ ໂຕນີ້ເຫັນບໍ່? ໂອ້ຍ ເສຍດາຍເດ້ ເສຍດາຍ ເສຍດາຍ ມັນດັບ ໜ້າຈະດັບມື້ວານນີ້ຕອນເຊົ້າເນາະ ດັບມື້ວານນີ້ຕອນເຊົ້າ ເບິ່ງແມ ຈົນວ່າລອກຄາບລອກຫຍັງລະ. ຄັນບໍ່ເອົາອອກມື້ນີ້ຊິວ່າແມ່ນ ກໍຄືຊິແມ່ນເໝັນຄັບບໍ່ແຫຼະທຸກຄົນເອີຍ. ໂອ້ຍເນາະ ຄວາມເສຍດາຍຊິກິນກໍຍັງບໍ່ກິນ ດັນມາເປັນແນວນີ້ທຸກຄົນເບິ່ງແມ. ໂຕນີ້ບໍ່ໄດ້ນ້ອຍໆເດ້ ສ່ຳກ້ອນດິນຈີ່ ໃຫຍ່ໆ ສ່ຳກ້ອນດິນຈີ່ພຸ້ນເດ້ ເຫັນບໍ່? ໂອ້ ບໍ່ ເຫັນບໍ່? ເບິ່ງກ້ອນດິນຈີ່ແມ ເອົາມາທຽບກັນແມ ເບິ່ງແມ ເບິ່ງກົບກັບກ້ອນດິນຈີ່ແມ. ເອີ ເສຍດາຍ ເສຍດາຍທຸກຄົນເອີຍ. ດົນໆແລ້ວມັນຊິເປັນແນວນີ້ເທື່ອໜຶ່ງ ຄັນເຈີຝົນແລ້ວເປັນແນວນີ້ໂລດແຫຼະ ເຈີຝົນນະທຸກຄົນ. ດຽວນີ້ສະຫຼຸບນີ້ ບໍ່ນີ້ກໍເຫຼືອແຕ່ເທົ່າໃດໜຶ່ງ ເຫັນບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດໂຕ ຍັງເຫຼືອແຕ່ແປດໂຕ. ບໍ່ນີ້ເຫຼືອແຕ່ແປດໂຕ ແມ່ນທຸກຄົນ ເຫຼືອແປດໂຕ ບໍ່ນີ້ກໍຊິເຫຼືອແຕ່ 10 ປາຍໂຕ. ສະຫຼຸບລວມແລ້ວກໍຊິຈົ່ງໄວ້ອີກ 2-3 ເດືອນນີ້ໄດ້ຢູ່ບໍ່ນີ້? ແບບບໍ່ຂາຍໃຫ້ໃຜແລ້ວນີ້. ບໍ່ນີ້ກໍຍັງເຫຼືອ 10 ປາຍໂຕນີ້ ເຫັນບໍ່? ເຫັນບໍ່ນີ້ທຸກຄົນ? ເອົາ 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 ພາບບັນຍາກາດຕອນເຊົ້າໆ ໂອ້ຍ ເສຍດາຍກົບເດ້ ເບິ່ງແມ ຕຸ້ຍອຸກປຸກຂະໜາດນີ້. ໂຕນີ້ນີ້ 4 ຂີດພຸ້ນນະນີ້ນະ ບໍ່ຕ່ຳກວ່າ 4 ຂີດພຸ້ນນະ. ບໍ່ນີ້ລະແມ່ນ 3 ໂຕໂລ ບໍ່ນັ້ນລະແມ່ນ ສີ່ໂຕ ຫ້າໂຕໂລ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ຍັງເຫຼືອ 11 12 ໂຕ ບໍ່ນີ້. ເຮົາຊິຕັກແນວໃດບາດນີ້? ເອົາ ຕັກເອົາໄປຖິ້ມກ່ອນ ແລ້ວກໍຊິລ້າງບໍ່ນະ ນະ. ໂຢ ມາລະ ມາລະ ເຫັນບໍ່ທຸກຄົນ? ເບິ່ງແມ ໂອ້ ເບິ່ງນີ້ ເບິ່ງນີ້ແມ ໂທ້ ເບິ່ງນີ້ ເອົາ ເບິ່ງຝ່າມືເຮົານີ້ນະ. ອັນນີ້ນີ້ຄືບປາຍພຸ້ນນະ ເຕັມອຶ້ງລຶ້ງ. ໂອ້ ເອົາ ເອົາ ເອົາໄປຖິ້ມກ່ອນທຸກຄົນ ຝັງໄວ້ສ່ຳນີ້ແຫຼະ ເອົາຖິ້ມປ່າພຸ້ນແຫຼະ.